ມາຮອດປັດຈຸບັນນີ້, ທາງລົດໄຟລາວ-ຈີນ ໄດ້ແລ່ນລົດໄຟຜູ້ໂດຍສານສາກົນຈຳນວນ 2,000 ຖ້ຽວ, ໂດຍໄດ້ຂົນສົ່ງຜູ້ໂດຍສານຈຳນວນເກືອບ 2 ລ້ານເທື່ອຄົນ, ເຊິ່ງມາຈາກ 112 ປະເທດໃນທົ່ວໂລກ. ມາຮອດວັນທີ 29 ເມສາ 2025 ນີ້, ທາງລົດໄຟລາວ-ຈີນ ໄດ້ແລ່ນລົດໄຟຜູ້ໂດຍສານສາກົນຈຳນວນ 2,000 ຖ້ຽວ, ໂດຍໄດ້ຂົນສົ່ງຜູ້ໂດຍສານຈຳນວນ 1,970,000 ເທື່ອຄົນ. ໃນນັ້ນຜູ້ໂດຍສານສາກົນຂ້າມແດນມີຫຼາຍກວ່າ 500,000 ເທື່ອຄົນ, ເຊິ່ງມາຈາກ 112 ປະເທດ ແລະ ເຂດແຄວ້ນ. ນັບແຕ່ຂະບວນລົດໄຟຜູ້ໂດຍສານສາກົນຕາມທາງລົດໄຟລາວ-ຈີນ ເປີດບໍລິການເມື່ອວັນທີ 13 ເມສາ ປີ 2023 ເປັນຕົ້ນມາ, ຫຼື ເອີ້ນວ່າຊ່ອງທາງຄຳທີ່ເຊື່ອມຕໍ່ຈີນກັບລາວ. ລົດໄຟສາຍນີ້ໄດ້ເສີມຂະຫຍາຍບົດບາດຢ່າງຕໍ່ເນື່ອງ, ອາໄສຈຸດພິເສດທີ່ລາຄາບໍ່ແພງ ແລະ ສະດວກສະບາຍ, ໄດ້ກາຍເປັນຮູບການສັນຈອນໄປມາອັນດັບໜຶ່ງສຳລັບຜູ້ໂດຍສານຈີນ ແລະ ຕ່າງປະເທດ ໄປມາຫາສູ່ລະຫວ່າງຈີນກັບລາວ ເພື່ອທ່ອງທ່ຽວ, ຮ່ຳຮຽນ, ເຮັດທຸລະກິດ ແລະ ດຳເນີນການແລກປ່ຽນທາງດ້ານວັດທະນະທຳ. ຈຳນວນຜູ້ໂດຍສານສາກົນເຂົ້າອອກເມືອງແຕ່ລະມື້ ໂດຍຜ່ານເສັ້ນທາງລົດໄຟລາວ-ຈີນໄດ້ເພີ່ມຈາກ 300 ເທື່ອຄົນໃນຕອນເລີ່ມຕົ້ນ ຂຶ້ນມາເປັນ 1,300 ເທື່ອຄົນສູງສຸດຢ່າງວ່ອງໄວ. ແລະ ນັບແຕ່ປີນີ້ເປັນຕົ້ນມາ, ຈຳນວນຜູ້ໂດຍສານສາກົນຂ້າມຊາດໄດ້ບັນລຸຫຼາຍກວ່າ 100,000 ເທື່ອຄົນ, ເຊິ່ງເປັນທ່ວງທ່າທີ່ເພີ່ມຂຶ້ນຢ່າງແຂງແຮງ. ຈົນຮອດວັນທີ 29 ເມສາແລ້ວນີ້, ນັບລວມແລ້ວເສັ້ນທາງລົດໄຟລາວ-ຈີນ ໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 51 ລ້ານ 8 ແສນເທື່ອຄົນ, ຂົນສົ່ງສິນຄ້າຫຼາຍກວ່າ 58 ລ້ານ 4 ແສນໂຕນ, ໂດຍໄດ້ສະໜອງການຮັບປະກັນອັນແຂງແຮງ ເພື່ອຊຸກຍູ້ການເຊື່ອມຈອດໃນພາກພື້ນ ແລະ ຊຸກຍູ້ເສດຖະກິດສັງຄົມລຽບທາງລົດໄຟໃຫ້ມີການພັດທະນາ.